ໄປກັບໝົກໜໍ່ໄມ້ ໝົກໜໍ່ໄມ້ໄປບໍ່ເອົາ. ອັນນີ້ໝົກຫຍັງ? ປານິນ ໝົກປານິນ ປານິນ ເຫັນບໍ່? ໂອ້ ນີ້ໝາກເຂືອກໍມີ. ເອົາເບິ່ງກ່ອນກໍໄດ້ ໄປ ເລາະເບິ່ງກ່ອນກໍໄດ້. ເບິ່ງແດ່ພີ່ນ້ອງເດີ ເລາະເບິ່ງກ່ອນ. ຊຸບເທົາ ລາບເທົາກໍຍັງມີເດ້ ເຫັນບໍ່? ລາບເທົານະ ເທົາກໍມີ. ຕົ້ມໄກ່ ມາລະ ລະ ມາລະ ມາລະ ເອົາເນາະ ຈ້ຳຈ່ຽວ. ໄອ້ແນ່ພີ່ນ້ອງເດີ ຕົ້ມຜັກ ລວກຜັກ ເປັນໄຂ່ ໂລໜຶ່ງ. ເອົາອີກບໍ່ເຮີ້ຍ? ອີ່ມບໍ່? ເອົາຊະ ອີ່ມກໍອີ່ມ. ເອົາຕົວໃດເນາະ? ຊາຄຸມກິນຕົວນີ້ແຫຼະເນາະ. ເອົາຈິດ ເອົາ ເອົາຫຍັງ? ເປັດບໍ່? ເອົາວ່າລາບເປັດ. ເອົາເປັດກໍເອົາ ເອົາລາບເປັດ ຊື້ຫວ່າງດຽວກໍແລ້ວເລີຍ. ເປັດ ໄປ ຮຽບຮ້ອຍ. ມາ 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 ພີ່ນ້ອງເອີຍ ໄປບາດນີ້ ແລ້ວແລ້ວ. ໂດຍ ພີ່ນ້ອງ ເພື່ອມາຮອດເຊໂປນຈົນຄ່ຳເດີພີ່ນ້ອງເດີເນາະ. ກໍຊິຄ່ຳນະ ພໍດີວ່າທາງບ່າວແສນເພິ່ນເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນແກ່ເຄື່ອງແກ່ຂອງເນາະ ເປັນສາດເສື່ອໝອນມຸ້ງຫັ້ນແຫຼະພີ່ນ້ອງເອີຍ ເອົາໄປໃຫ້ຄອບຄົວຂອງທາງນ້ອງເອິງນ້ອງຕັນ. ເພິ່ນກຳລັງຊິຂຶ້ນເຮືອນຂຶ້ນຊານວ່າຊັ້ນນະພີ່ນ້ອງ ຢ້ານລົງບໍ່ທັນ ກໍເລີຍຊື້ໄປໄວ້ກ່ອນວ່າຊັ້ນນະພີ່ນ້ອງເດີເນາະ. ມາເຊໂປນເນາະ ສາມຄົນມື້ນີ້ກໍໄດ້. ກ່ອນອື່ນກໍຂໍກາບທັກທາຍສະບາຍດີ FC ທຸກໆທ່ານເດີພີ່ນ້ອງເດີ ເຂົ້າມາແລ້ວເປັນກຳລັງຈິດກຳລັງໃຈ ແລະກະຝາກພໍ່ແມ່ພີ່ນ້ອງ FC ເດີພີ່ນ້ອງເດີເນາະ. ຢ່າຟ້າວກົດຂ້າມໂຄສະນາເດີພີ່ນ້ອງເດີ. ມື້ນີ້ຕັ້ງຈິດຕັ້ງໃຈເນາະ ແຜນງານມື້ນີ້ ມື້ອື່ນເນາະ ທາງບ່າວຈິດບ່າວແສນຊິໄປຫາຄອບຄົວເນາະ ຜູ້ທີ່ວ່າຕົກທຸກໄດ້ຍາກເນາະ ກະຊິໄດ້ພາກັນລະດົມທຶນກັນນີ້ແຫຼະ ສອງສາມຄົນເຮົານີ້ແຫຼະເນາະ ບ່າວແສນ ບ່າວສາລີ ຊື້ເຂົ້າຕົ້ມຂະໜົມໄປ ເລັກໆນ້ອຍໆ ພໍຕິດໄມ້ຕິດມື ເພື່ອໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ FC ໄດ້ເບິ່ງໄດ້ຊົມ ແລ້ວກະພິຈາລະນາເບິ່ງໄປນຳກັນວ່າຊັ້ນນະພີ່ນ້ອງ. ກໍຄືໜາວເລີຍ ໜາວບັດນີ້ ເນາະ ແມ່ນ ມາຮອດເຊໂປນມັນໜາວ ມາຮອດເຊໂປນໜາວ ໃສ່ເສື້ອຍາວກ່ອນ ແມ່ນ ສະບາຍດີເດີ ສະບາຍດີ ສະບາຍດີ ເບິ່ງ ເອົາ ຊິສົ່ງສຽງໃຫ້ນີ້ ສົ່ງສຽງບໍ່? ແມ່ນ ຢືມໄມບໍ່ກ່ອນຊະພີ່ນ້ອງເນາະ ໄດ້ບໍ່? ໄດ້ ໄດ້ ມັນຈັ່ງໄດ້ຍິນແດ່ ວ່າກັນນະເນາະ ແຮງລົດຫຼາຍຢູ່. ຄົນບໍ່ ໃສ່ມານີ້ ໃສ່ນີ້ນະ ບໍ່ ນີ້ ມື້ນີ້ຊິພາກັນໄປຊື້ຂອງກິນ ແລ້ວກໍໄປກິນຢູ່ຫ້ອງເດີພີ່ນ້ອງເດີເນາະ. ມື້ອື່ນພຸ້ນແຫຼະ ຫ້ອງກໍຍັງບໍ່ທັນໄດ້ຫາຢູ່ ຫ້ອງຍັງບໍ່ທັນໄດ້ຫາ ໄປຖາມເອົາເລີຍ ແລະນອນໃນລົດໃນລາກໍເອົາພີ່ນ້ອງເນາະ ຄັນວ່າຫ້ອງເຕັມ. ໄປ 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 ຂ້າມທາງກ່ອນ ໄປນຳແດ່ພີ່ນ້ອງເອີຍ ຮອດເຊໂປນເດີພີ່ນ້ອງເດີເນາະ ຢູ່ໃນຊ່ວງເວລາ ວ່າແລ້ວ ໃສ່ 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 ຄົນບໍ່ໃຫຍ່ນີ້ກໍຢ້ານລົດເນາະ ຢູ່ໃນຊ່ວງເວລາ ຄົນບໍ່ໃຫຍ່ນີ້ກໍຢ້ານລົດ 6 ໂມງເນາະ 6 ໂມງແລ້ວ ຈັບບໍ່? ນັ້ນກໍໄດ້ ມາ ມາ ກິນຫຍັງເອີຍ? ມາ ມາ ພີ່ນ້ອງເນາະ ກໍທັກທາຍສະບາຍດີເດີເນາະ ກິນຫຍັງ? ເອົາຢາດີໄອບໍ່ເນາະ? ເອີຍ ເຊົາກິນເຊົາຢູ່ແລ້ວ ເນາະ ເບິ່ງກ່ອນ ລອງເບິ່ງກ່ອນກໍໄດ້ ມາ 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 ລອງເບິ່ງກ່ອນ. ອັນນີ້ມັນຈະເປັນຕະຫຼາດຕອນແລງເນາະ ພີ່ນ້ອງເນາະ ຕະຫຼາດອັນກັບເຂົ້າສົດ ເອີຍ ກັບເຂົ້າອັນສຳເລັດຮູບ ເອົາບໍ່ໄດ້ ເອົາລາບເປັດ ງ່າຍເລີຍ. ນ້ຳເຮົາມີແລ້ວເນາະ ເປີດເລີຍກໍໄດ້. ໝົກໜໍ່ໄມ້ເນາະ ມາຍາມໃດກໍໝົກໜໍ່ໄມ້ ໝົກໜໍ່ໄມ້ໄປບໍ່ເອົາ. ອັນນີ້ໝົກຫຍັງ? ປານິນ ໝົກປານິນ ປານິນ ເຫັນບໍ່? ໂອ້ ນີ້ໝາກເຂືອກໍມີ ເອົາເບິ່ງກ່ອນກໍໄດ້ ໄປ ເລາະເບິ່ງກ່ອນກໍໄດ້. ເບິ່ງແດ່ພີ່ນ້ອງເດີ ເລາະເບິ່ງກ່ອນ. ຊຸບເທົາ ລາບເທົາກໍຍັງມີເດ້ ເຫັນບໍ່? ລາບເທົານະ ເທົາກໍມີ. ຕົ້ມໄກ່ ມາລະ ລະ ມາລະ ມາລະ ເອົາເນາະ ຈ້ຳຈ່ຽວ ໄອ້ແນ່ພີ່ນ້ອງເດີ ຕົ້ມຜັກ ລວກຜັກ ເປັນໄຂ່. ເອົາຫຍັງແດ່ເນາະມື້ນີ້ເນາະ ເບິດເທົ່ານີ້ແຫຼະເນາະ. ແມ່ນບໍ່ ວ່າຈິດ? ຄົງຢູ່ຄົງກິນ ເລາະເບິ່ງໄປ. ຕົວນີ້ ອາຈານ ອັນນັ້ນສາຍໄຟເດ້. ລວກຜັກ ເອົາລວກຜັກນຳແດ່. ລວກຜັກບໍ່? ເອົາລວກຜັກກ່ອນ. ເຮັດປົ່ນປາບໍ່? ແຈ່ວຫຍັງເກາະ? ແຈ່ວປາ. ນ້ຳພິກເນາະ. ປົ່ນປາ. ປົ່ນປາບໍ່? ອັນນີ້ແຈ່ວນີ້. ແຈ່ວບໍ່ຕົວນີ້? ອໍ ເອົາຫຍັງ? ຕົວນີ້ປົ່ນປາບໍ່? ເອົາປົ່ນປາ. ເອົາປົ່ນປາແຫຼະ ແຈ່ວ. ຜັກບໍ່? ເອົາຜັກ ຜັກນີ້ຂາຍແບບໃດເກາະ? ຊຸດ 20,000. ອໍ ໂດຍ ໂດຍ ກິນຜັກກ່ອນມື້ນີ້. ຊຸບເທົາກໍມີເນາະ. ມີວິຕາມິນ. ໂອ້ ຊຸດ 20,000 ມີຫຍັງແດ່ບໍ່ແຊນ? ເອົາຫຍັງວະ? ເອົາລາບເປັດນຳບໍ່? ເອົາລາບເປັດແດ່ບໍ່? ລາວມີບໍ່ນຳນີ້? ເຂົ້າມີບໍ່? ມີເນາະ. ເຂົ້າ ເອົາເຂົ້າ 30 ເດີ. ເຂົ້າ 30,000. ເຂົ້າ 30 ກິນກ່ອນ ມື້ອື່ນຈັ່ງຊື້ໃໝ່ເນາະ. ອໍ ໂຕ ຮ້ອນເລີຍເດ້ນີ້ເນາະ. ເຂົ້າໜຽວຮ້ອນໆ ແກງຂີ້ເຫຼັກເນາະນີ້. ຕົວນີ້ລາບ ລາບຫຍັງ? ມີງົວ ຊີ້ນ ມີເປັດ ມີແບ້. ລາບງົວ ລາບເປັດ ລາບແບ້. ລາບງົວ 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 ລາບເປັດ ລາບແບ້. 30 ເນາະນີ້ເນາະ. ໂລໜຶ່ງ. ເອົາອີກບໍ່ເຮີ້ຍ? ອີ່ມບໍ່? ເອົາຊະ ອີ່ມກໍອີ່ມ. ເອົາຕົວໃດເນາະ? ຊາຄຸມກິນຕົວນີ້ໄດ້ເນາະ. ເອົາຈິດ ເອົາ ເອົາຫຍັງ? ເປັດບໍ່? ເອົາບໍ່ລາບເປັດ? ເອົາເປັດກໍເອົາ. ເອົາລາບເປັດ ຊື້ຫວ່າງດຽວກໍແລ້ວເລີຍ. ເປັດ. ມີຜັກກັບອັນນ່າແຈ່ວປາແລ້ວເນາະ. ແລ້ວໆ ພີ່ນ້ອງເອີຍ. ເອົາໝົກໜໍ່ໄມ້ນຳ. ເອົາໝົກໜໍ່ໄມ້ນຳເນາະ. ໜໍ່ໄມ້ໝົກໜຶ່ງເນາະ. ເອົາໝົກໜຶ່ງກໍພໍລະ. ໝົກໜຶ່ງ. ອັນນີ້ຈາມບໍ່ນີ້? ມາ ດຽວຂ້ອຍຈ່າຍກ່ອນເດີ. ດຽວຂ້ອຍຊິຈ່າຍເອງ. ໜຶ່ງ ເທົ່າໃດ? 80 ເນາະ. ໂອເຄ 10 20. ຂາຍດີເດ້ພີ່ນ້ອງເອີຍເນາະ 30 ແບບນີ້ ອາຫານ ແມ່ຄ້າເພິ່ນກໍຮູ້ຈັກວ່າລູກຄ້າມັກສະບາຍ. ມາ ຂ້ອຍຈ່າຍນີ້ ຂ້ອຍຊິຈ່າຍ. ໄດ້. ໂອເຄ ຂອບໃຈ. ເທົ່າໃດແລ້ວ? ນ້ຳເຮົາມີແລ້ວ. 40. ນ້ຳເຮົາມີ ມາຊື້ກັນ. 40 40 ເປັນໜຶ່ງເດີ ຂາຍໄດ້ເປັນໜຶ່ງເດີ. ມັນຫິວເຂົ້າແຮງນະ ເບິ່ງຄັກເລີຍ. ຫິວເຂົ້າໄດ໋ ຂ້ອຍວ່າພໍບໍ່ ຂ້ອຍວ່າຫັ້ນນະ. ພໍເນາະ 20. ເຊົ້າກໍ ເຂົາເຈົ້າກໍໄປຂາຍທາງນັ້ນບໍ່? ເຂົາໄປຂາຍຕະຫຼາດເຊົ້າຕ່າງຫາກ. ອໍ ຕອນແລງເນາະ ນີ້ຕອນແລງ. ໂອເຄ 40 ເນາະ ແມ່ນບໍ່? ໂອເຄ 40 ເພາະວ່າຂ້ອຍຊື້ຈາມນຳເດ້ ແລ້ວກໍໝົກໜໍ່ໄມ້. ເພິ່ນໄດ້ນັ່ງກິນເດັດເນາະ. ໄປ ຮຽບຮ້ອຍ. ມາ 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 ພີ່ນ້ອງເອີຍ. ໄປບາດນີ້ ແລ້ວແລ້ວ. ມາ ໂອເຄ ພີ່ນ້ອງເອີຍເນາະ ໄດ້ຮຽບຮ້ອຍແລ້ວ ເປັນກັບເຂົ້າກັບນ້ຳ ຈາມ ຈາມນຳແດ່. ມີແຕ່ວ່າດຽວຊິໄປກິນຢູ່ຫ້ອງກ່ອນເນາະ ແລ້ວກໍໄປເບິ່ງຫ້ອງກ່ອນວ່າມັນຊິມີໃຫ້ນອນຢູ່ບໍ່ລະ ຢ້ານຫ້ອງເຕັມໄດ໋ເນາະ. ແຊບເວີຍ. ແຊບຢູ່ບໍ່? ບໍ່ຢາກໄປເນາະ. ບໍ່ຢາກປານໃດຕິ. ໄປຊະພີ່ນ້ອງເດີ ໄປຕິດຕາມຮັບຊົມກັນເນາະ ໄປ. ໂດຍ ພີ່ນ້ອງເອີຍ ຮອດແລ້ວ. ຫ້ອງບໍ່? ຮອດບ່ອນພັກແລ້ວ. ຫ້ອງຍັງວ່າງຢູ່ບໍ່ເນາະ? ຍັງວ່າງຢູ່ເນາະ. ຫ້ອງ ຫ້ອງແບບໃດ? ເອົາຫ້ອງພັດລົມ. ຫ້ອງພັດລົມ. ໂດຍ ຫ້ອງພັດລົມນີ້ເທົ່າໃດກໍ? 150,000 ຄັບ ເອົາສອງຫ້ອງ. ເອົາສອງຫ້ອງ. ໂດຍ ສອງຫ້ອງ ສອງຫ້ອງ. ເອົາມາຢູ່ຫຼາຍມື້ນະພີ່ນ້ອງເນາະ. ຕ້ອງເອົາປະຢັດຕັ້ງແຕ່ຕົ້ນໆກ່ອນບໍ່? ຕ້ອງເອົາປະຢັດຕັ້ງແຕ່ເລີ່ມເລີຍ. ເອົາແຫຼະ ຖ້າລົດຂ້ອຍບໍ່ຮຸ່ງອີ່ຫຼີໄດ໋ນະ. ບໍ່ຮຸ່ງຕັ້ງແຕ່ເຫິງແລ້ວ ຂ້ອຍຢາກບອກເຈົ້າຢູ່. ອັນນີ້ເນາະ. ບໍ່ຮຸ່ງວະ. ມີບໍ່? ໂອ້ ເບີ 10 ກັບເບີ 3. ເບີ 10 ນີ້ ເບີ 3. ມາ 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 ເອົາເລີຍເນາະ ຈ່າຍເລີຍເນາະ. ເປັນ 300,000 ເນາະ ແມ່ນບໍ່? 300,000 ແລ້ວ. ໂອເຄ. ອັນ ຮອດລະ 150,000 ເດ້. ໂອເຄ ຂອບໃຈ. ເອົາເນາະ. ມື້ນີ້ໄດ້ເບີ 10 ກັບເບີ 3 103 ເດີ. ເອົາເນາະ ມື້ອື່ນເນາະ. ຂອບໃຈເດີ. ເຈົ້າຊິເອົາຫຍັງເອົາ? ວ່າຊິເອົາເບີຫຍັງ? ເອົາເບີຫຍັງເອົາ ບ່າວແສນ? ເບີ 10 ກໍໄດ້. ເອົາມາຊະ ເບີ 3 ກໍໄດ້. ເອົາເນາະ ເອົາວ່າຊະດິ. ຈະນອນຫຼັບຢູ່ບໍ່? ຈະຢູ່ລຸ່ມ ພຸ້ນ ພຸ້ນຢູ່ຊ່ອງນະ. ໄປ ໄປ. ໄປເບິ່ງ ໄປເບິ່ງ. ບ່າວແສນເພິ່ນວ່າຊິນອນຄົນດຽວມື້ນີ້ເນາະ. ເພິ່ນຢ້ານບໍ່ເນາະ? ເຮົາຊິນອນນຳກັນກັບທາງບ່າວສາລີ ພີ່ນ້ອງເນາະ ສອງຄົນ. ມາຮອດເຊໂປນກໍພໍດີ ອັນນ່າ ຄ່ຳເລີຍເນາະ ຄ່ຳເລີຍ ມາຮອດເຊໂປນກໍໄດ້. ຮະ ແມ່ນໆໆ ເພິ່ນຢູ່ໄກຢູ່ໃດ໋ ພຸ້ນ ບ່າວແສນຢູ່ພຸ້ນ ຂອງບ່າວແສນນະ. ແມ່ນຢູ່ຫ້ອງນັ້ນເນາະ ເບີ 10 ເຈົ້າເບີ 10 ເຮົາເປັນເບີ 3. ເຮົາຕ້ອງເຊັກເບິ່ງກ່ອນເດີ ເຊັກເບິ່ງນ້ຳເບິ່ງໃນກ່ອນ. ເອົາ ບ່າວສາລີ ໄຂເບິ່ງ ໄຂເບິ່ງ. ຖ່າຍເບິ່ງກ່ອນ ທັງເທື່ອທີ່ລູກເມຍຢູ່ເຮືອນຢາກເຫັນນະວ່າ ໂອ້ຍ ຜົວກູຢູ່ແບບໃດເນາະ ວ່າຊັ້ນຫັ້ນນະ. ພີ່ນ້ອງເນາະ ປ່ຽນໃໝ່ ປ່ຽນໃໝ່ ເພິ່ນຍັງບໍ່ທັນໄດ້ເກັບ. ປ່ຽນໃໝ່ ປ່ຽນໃໝ່. ເບີ 10 ຢູ່ທາງໃດວະ? ເບີ 10 ຂອງເຈົ້າ ເບີ 10 ຢູ່ພຸ້ນ. ພຸ້ນບໍ່ລະ? ພຸ້ນ ຢູ່ໄກ ຄືຢູ່ໄກກັນແທ້. ຢູ່ໄກ. ເອົາໄປຫ້ອງຕິດໆກັນໄດ້ບໍ່? ໃກ້ໆກັນນະໄດ້ບໍ່? ເອົາໃກ້ກັນນະ. ເບີ 1 ເບີ 2 ນີ້ເດີຄ່ະ. ນັ້ນໆກໍໄດ້ ນັ້ນໆກໍໄດ້. ເຮີ ນີ້ໃດກໍຢ່າ ຊິຢູ່ຫ້ອງໃດກໍໄດ້ ຂໍພຽງແຕ່ວ່າຢ່າຕິດ. ຕິດກັນນັ້ນນະ ບໍ່ຕິດໆກັນບໍ່ໄດ້ບໍ່? ຢ້ານກໍວ່າຢ້ານນີ້ນະ. ອໍ ຕິດກັນນະ. ເຢ້ ເນາະ. ເບິ່ງກ່ອນ ເບີ 1 ກັບເບີ 2. ຕັ້ງເບິ່ງ ນີ້ໆ ເບີ 1 ກັບເບີ 2 ເນາະ. ຜູ້ໃດບໍ່ຫ້ອງ 10 ຢູ່ພຸ້ນນະ ເພິ່ນຄືໄກໝູ່ແທ້ ເພິ່ນວ່ານະ. ເອົາເນາະ ມັນກໍຄືຢູ່ຫ່າງກັນໂພດຫັ້ນນະ. ເບີ 1 ເບີ 2 ຢູ່ນີ້ເດີພີ່ນ້ອງ. ຫ້ອງພັດລົມນີ້ຫ້ອງເທົ່າໃດກ່ອນ? ຫ້ອງ 150,000 150,000 150,000 ຫານກັນຄືເກົ່າພີ່ນ້ອງເອີຍເນາະ. ບໍ່ແມ່ນວ່າບໍ່ຈິດໃຈເດ້. ຮະ? ບໍ່ແມ່ນບໍ່ຈິດໃຈເບິດເດ້. ແມ່ນບໍ່? ເຮົາສາດີໃຈເບິດກິນ. ມັນກະແນວມັນແຫຼະເນາະ. ຜູ້ໃດແຕ່ເກົ່ານອນຢູ່ພຸ້ນແຫຼະ. ແຕ່ເກົ່ານອນຢູ່ພຸ້ນແຫຼະ. ປ່ຽນໃໝ່ເລີຍເນາະ ມັນອາໄສວ່າເຮົາຢູ່ຫຼາຍມື້ເດ້. ແມ່ນພີ່ນ້ອງເນາະ ຕ້ອງປ່ຽນ. ປ່ຽນໃໝ່ ປ່ຽນໃໝ່. ມາຮອດກໍພໍດີຄ່ຳເລີຍພີ່ນ້ອງເນາະ ກໍຊິແນວນີ້ແຫຼະ. ຖືວ່າຕັ້ງໃຈມື້ອື່ນເດີພີ່ນ້ອງເດີເນາະ. ລໍລຸ້ນ ລໍລຸ້ນເບິ່ງວ່າເຮົາຊິໄປບ້ານໃດນຳແດ່ເນາະ. ແລ້ວກະເລື່ອງຄອບຄົວຜູ້ທີ່ວ່າທຸກໆຍາກໆນີ້ ກະດຽວເຮົາຊິປະສານງານກັນເບິ່ງ ວ່າຊິ ອັນນ່າ ໄປທາງໃດຫັ້ນນະ ເດີ ນ້ອງເດີ. ກະຂຶ້ນມາຄັ້ງນີ້ເນາະ ທາງເອງກະກັບທາງບ່າວແສນ ບ່າວສາລີ ກະຕັ້ງຈິດຕັ້ງໃຈເນາະ ຢາກຂຶ້ນມາເພື່ອຢາກ ອັນນ່າ ຊອກເບິ່ງເນາະ ວ່າຄອບຄົວຜູ້ທີ່ວ່າຕົກທຸກໄດ້ຍາກນີ້ ຢູ່ບ້ານນີ້ ບ້ານນີ້ ມີໜ້ອຍມີຫຼາຍສ່ຳໃດ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ຂຶ້ນມາລອບນີ້ກໍບໍ່ຈັກອີກຫັ້ນນະພີ່ນ້ອງ ບໍ່ຄືເຮົາຢູ່ທາງນັ້ນນະ. ທາງນັ້ນເຮົາຍັງວ່າພໍມີຮູ້ຈັກແດ່ ແຕ່ວ່າມັນກະຜ່ານມາຫຼາຍປີແລ້ວລະເນາະ. ບັດນີ້ກະ ຖ້າຫາກວ່າມີໂອກາດ ມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ຢູ່ທາງນີ້ ກະເຮົາກະຊິພະຍາຍາມພາກັນມາລົງວຽກລົງງານຢູ່ທາງນີ້ ວ່າຊັ້ນນະພີ່ນ້ອງເອີຍ. ຖືວ່າປ່ຽນເນາະ ປ່ຽນທິດທາງເນາະ ປ່ຽນທິດທາງນຳຫັ້ນນະພີ່ນ້ອງເອີຍ. ກະລອງເບິ່ງເນາະ ຄັນວ່າມີງານຢູ່ທາງນີ້ກະຊິໄດ້ເຫັນກັນເລື້ອຍຢູ່ດອກ. ເບິ່ງໄປນຳກັນ. ກຳລັງ ໃຫ້ກັບກຸນແຈເຫ່ຍເນາະ. ກຸນແຈເຫ່ຍ 2 ກັບ 1 ບໍ່? ຊິໄດ້ນອນຢູ່ບໍ່ເນາະ ບ່າວແສນເນາະ ມື້ນີ້ເນາະ. ເກືອບໄປແລ້ວ ແລ້ວບັດນີ້. ຈັ່ງວ່າເດີ ໄປ ມັນຫຼາຍ ມັນຫຼາຍຫ້ອງເນາະ. ຫຼາຍຫ້ອງຢູ່ດອກເນາະ. ເອີ ລະ ເອີ. ໂອ້ ອັນນີ້ໃດກໍໄດ້ເດີເຈ້ເດີ ນີ້ໃດກໍໄດ້ ຂໍໃຫ້ໄດ້ນອນໃນໃດມື້ນີ້ໃດ. ຍັງບໍ່ໄດ້ນອນຢ່າງດຽວພີ່ນ້ອງ. ອັນໜຶ່ງອັນທີ່ໄປທີ່ນາ ລູກຫຼາຍອັນໂພດເລີຍ. ມັນໄປແຈກໃຫ້ເຂົາແລ້ວເຂົາເອົາໄປເລເທແລ້ວມັນບໍ່ໄປແຈກ. ໂອ້ ເພິ່ນກໍເອົາໄປນຳ. ເອີ ລູກຄ້ານະເອົາໄປນຳ. ແມ່ນ. ໂອ້ໂຫ ໂອ້ຍ ເຂົາມາແລ້ວເຂົາໃຫ້ໄປໃຫ້ແລ້ວກໍແຈກ. ອ້າວ ໂອ້ຍເນາະ ກໍຂາຍບໍ່ໄດ້ເນາະ. ລູກເອົາແຖວສຳບາຍເອົາບໍ່ອ້າຍ? ຫືມ ແຖວໃດ? ຍັງເບີ 7 ກັບເບີ 10 ຫັ້ນແຫຼະ. ມັນໃຄສຳບາຍແດ່. ກໍໄດ້ ກໍໄດ້ ເບີ 10 ກັບເບີ 10 ຫ້ອງມັນໃກ້ກັນແດ່ນະ. ເບີ 7 ໂອເຄ ກັບເບີ ໂອເຄ 10 ເນາະ. ຢ່າໃກ້ກັນອີກໄດ້ດິ ໄດ້ນອນຄົນລະຫ້ອງ ຕົວຢ່າໃກ້ກັນ. ນີ້ເບີ 7 ຕົວນີ້ ເບີ 7 ຕົວນີ້ ເບີ 10 ຕົວນັ້ນ. ໂອ້ ຖືວ່າເຕີບໜຶ່ງຢູ່ເດີພີ່ນ້ອງເດີເນາະ. ໄປປິ່ນລົດກ່ອນ ຖອຍພຸ້ນອີກເນາະ. ພີ່ໆ ມາຢູ່ຫວ່າງກາງ. ເອົາ ເປັນໂຮງແຮມຫຍັງເກາະ? ພຽງມາໄລ ພຽງມາໄລ. ຂຶ້ນມາເຊໂປນແຕ່ລະເທື່ອກໍມີແຕ່ມາໂຮງແຮມເພິ່ນນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຊິຂຶ້ນໄປທາງນັ້ນແດ່ວ່າຊັ້ນ. ຂຶ້ນມາແຕ່ກີ້ກໍເວົ້າຂໍອະນຸຍາດນຳເນາະ. ກໍມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍຫັ້ນນະພີ່ນ້ອງເອີຍ. ວັນນີ້ເຮົາຂຶ້ນມາຮອບນີ້ກະ ເຮົາກະ ເອົາ ເຂົ້າໄປນີ້ແຫຼະ. ເຫັນບໍ່? ລຸງເຮີມເຫັນບໍ່? ລຸງເຮີມເຫັນບໍ່ວະ? ອັນລາວຮຸບເຂົ້າຂອງບໍ່? ຮຸບເຂົ້າຮຸບຂອງ ເຊົ່າ ເຊົ່າອັນພັກຫຼືວ່າ ເຊົ່າເຮືອນເລີຍ. ເຮືອນເລີຍ. ເອົ້າ ເຊົ່າເຮືອນເບິດດັງເລີຍ. ຈ່າຍໄປແລ້ວເນາະ. ເດືອນໜຶ່ງ 2 ລ້ານ. 2 ລ້ານ. ນີ້ ເດືອນໜຶ່ງ 2 ລ້ານ ເຊົ່າເບິດຫຼັງ. ຕົວນີ້ໄດ້ຢູ່ເນາະ ຕົວນີ້ເນາະ. ໄດ້ ແລ້ວແຕ່ເພິ່ນຊິເລືອກເອົາຫ້ອງໃດໄດ້ເນາະ. ມາເບິ່ງເຮົາເຊັກກ່ອນ. ແລ້ວກໍຂໍໃຫ້ມີນ້ຳອາບພ້ອມເດ້. ເຊັກເບິ່ງ ເຊັກເບິ່ງ ເຊັກເບິ່ງວ່າຊະດິ. ເບິ່ງ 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 ກ່ອນເນາະ. ຊິຂາຍໄດ້ບໍ່ເນາະ? ເຊັກສະພາບ. ອັນນີ້ຄືທາງໃນຫ້ອງເດີ ພີ່ນ້ອງເດີເນາະ. ເຊັກເບິ່ງແລ້ວ ປັກບຸງປັກບົວໄດ້ວ່າຊະດິ. ປັກບົວຫັ້ນແຫຼະ. ນ້ຳບໍ່ໄຫຼເດ້. ອໍ ເນາະ ເປັນຫ້ອງພັດລົມພີ່ນ້ອງ. ໂອ້ຍ ສ່ຳນີ້ກໍດູຫຼາແຫຼະ ເພາະວ່າຢູ່ໃນເຮືອນກໍມີແຕ່ຫ້ອງພັດລົມນີ້ແຫຼະ ບໍ່ໄດ້ມີແບບວ່າ ອໍ ເຫັນບໍ່ອັນນັ້ນ ອັນນັ້ນເຮົາດອກ ຫ້ອງແອດອກ. ສ່ຳນີ້ກໍໂອເຄແຫຼະ ສ່ຳນີ້ກໍໄດ້. ເອົາຢູ່ດອກ ຄຳວ່ານ້ຳໄຫຼກໍໂອເຄແຫຼະ. ລອງເບິ່ງ. ແຕ່ວ່າເປັນຫຍັງ ເຮົາມີແຕ່ຖັງ. ເອີ ໂອເຄ ໄດ້ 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 ໄດ້. ເຮີ້ຍ ຫ້ອງນີ້ມີນ້ຳອຸ່ນບໍ່? ໂອເຄ ພໍ ຜ່ານ ຜ່ານ ຜ່ານ. ຈະໄປເບິ່ງບໍ່ແສນ ເບິ່ງບໍ່ແສນເພິ່ນ. ມາເບິ່ງ ມາເບິ່ງ. ຮຶບ ເບີ 10 ເດີ ບ່າວແສນ. ໂອເຄ ເປັນຈັ່ງໃດ ເຊັກເບິ່ງດູ. ເບິ່ງກ່ອນເດີ ເຊັກເບິ່ງເດີ ເຊັກນ້ຳເຊັກໃນເດີເຮີ້ຍ. ໄປເຂົ້າຫ້ອງນ້ຳແລ່ນຫ້ອງເຮົາບໍ່ໄດ້ເນາະ. ໄປແລ້ວ ມີນ້ຳອຸ່ນໄດ້ຕິວ່າຈິດ. ແມ່ນ. ໃຫ້ ເປີດແດ່ ເປີດທໍ່ລະບາຍແດ່ນີ້ ດູດອາກາດນະ. ເອົ້າ ບໍ່ເຊັນ ຄືເປັນ ອຸ້ຍ ເປັນຈັ່ງຊີ້ເລີຍ. ຮະ ຮະ ເປັນພັດລົມ. ເອົ້າ ຄືມີແອ? ມີແອຢູ່ ແຕ່ວ່າເຮົາ ເພິ່ນເອົາຣີໂມດໄວ້ເດ້. ເອົາຣີໂມດໄວ້. ໂອ້ ບໍ່ໄດ້ເອົາພັດລົມເລີຍ. ຊັ້ນບໍ່ ຊັ້ນ. ເອີ ເອີ ເອົາ ພີ່ນ້ອງເດີ ກໍຊິປະມານນີ້ແຫຼະ. ຄືວ່າ ຊິຂົນເຄື່ອງຂົນຂອງລົງໄດ້ພີ່ນ້ອງ ຊິກິນເຂົ້າ ກິນເຂົ້າກ່ອນຫັ້ນນະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໃນຄວາມເປັນຈິງກໍ ຖ້າວ່າຊິເອົາຫ້ອງດຽວບັດ ມັນດອດແຍ່ກັນໂພດເນາະ. ແຍ່ແຫຼະເນາະ. ຖ້າວ່າຊິເອົາຫ້ອງດຽວແບບປະຢັດນີ້ນະ. ບໍ່ ແຕ່ວ່າເຮົາເຄີຍຢູ່ ບາງເທື່ອບາງທີນະ ທັງເຈົ້າຂອງໂຮງແຮມເພິ່ນກໍບໍ່ໄດ້ຢາກໃຫ້ອັນນ່າ ບໍ່ຢາກໃຫ້ນອນສາມຄົນ. ແມ່ນ ເພາະວ່າຫ້ອງເພິ່ນໃຫ້ນອນແຕ່ສອງຫັ້ນນະ. ໂອ້ຍ ຫ້ອງພັດລົມກໍເຢັນຈ້ອຍໆ ພວກນີ້ນະ. ໜາວຕິ. ໜາວແລ້ວຈັກໜ້ອຍເນາະ. ແບບວ່າ ບໍ່ ມັນກໍຫ້ອງແອ ແຕ່ວ່າຄັນເພິ່ນເອົາຣີໂມດໄປເດ້ ຖ້າເຮົາເປີດແອນະ ເພີ່ມໃສ່ອີກ 50 ພັນ ຫ້ອງ 200,000. ແມ່ນ. ເອົາ ຢູ່ເທິງພຸ້ນນັ້ນໃດ 250,000 250,000 ຢູ່ເທິງພຸ້ນນະ. ໂອ້ ສະແດງວ່າຫ້ອງຕົວນີ້ 200,000 ບໍ່ ເທິງພຸ້ນ 250,000. ອໍ ມັນຊິຕ່າງກັນ. ຢ້ານແມ່ນ ຢ້ານແມ່ນ. ເວົ້າງ່າຍຄືຕົວນີ້ທຳມະດານະ ທຳມະດາ ທຳມະດາ. ແລ້ວກໍ VIP ໜ້ອຍໜຶ່ງ. ແຕ່ວ່າໜຶ່ງຄືບ່ອນວາງ ມັນມີໂທລະທັດໃນນັ້ນໃນນີ້ໄດ໋ ເທິງໆພຸ້ນ. ເອີ ແມ່ນໆໆ ເຈົ້າເບິ່ງ ຄືເບິ່ງໄດ້ ຕ່າງກັນຢູ່ ຕ່າງກັນຢູ່. ມີຕູ້ເຢັນອີກເທິງໆ. ຕອນນັ້ນມີຕູ້ເຢັນ ມັນກະເຂົ້າໂທລະທັດເດ້. ກະຖືວ່າຕ່າງກັນຢູ່. ຕ່າງກັນ ຕ່າງກັນ. ເອົາ ບໍ່ເປັນຫຍັງນີ້ກະ ເອົານັ້ນແຫຼະ ຕາມລາຄາແຫຼະເວາະເນາະ. ມີໂຕະກິນເຂົ້າອີກນະ ໄປ ເອົາກິນເຂົ້າກິນນ້ຳ ເນາະ. ສາມາດ ເດີ ແກ້ເສື້ອແກ້ສົ້ງ ກິນເຂົ້າຢູ່ຫ້ອງບໍ່ແຊນນີ້ແຫຼະເນາະ. ແກ້ເສື້ອແກ້ສົ້ງ ແກ້ເສື້ອແກ້ສົ້ງເນາະ. ແພງດີເນາະ. ເນາະ ໄປໄດ້ ເອົາມາແລ້ວບໍ່? ເອົາເຄື່ອງຂອງກ່ອນເນາະ. ພໍກ່ອນ ພໍກ່ອນ ໄດ້ຈ້ະ. ໂດຍ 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 ພີ່ນ້ອງເດີ ພີ່ນ້ອງເອີຍເນາະ ຕັດພາບມາອີກບັດນີ້ກະຖືວ່າແຕ່ງກັບເຂົ້າກັບນ້ຳແລ້ວ ນີ້ ມັນຄັບຕິເດ້. ບໍ່ ເຮົາແບບຂະຫຍັບໄປເລື້ອຍໆ. ເບິ່ງເດີ ຢ້ຽມເນາະ. ແຕ່ງແລ້ວຍັກບໍ່? ໂອ້ຍ ຄັກເລີຍນະ. ວ້າຍ ເປັນຫ່ວງຄົນເທ່ ວ່າ ໂທດແທ້ບັດ ໂທດແທ້ວ່າ ເປັນສຽງເພິ່ນຮັກເດ້ ຢ້ານເພິ່ນບໍ່ໄດ້ນອນມື້ນັ້ນເນາະ. ຄັກດີ ມາ ມາໄວ້ກ່ອນນັ້ນ ມາລົງມື. ເປັນແຈ່ວປາ ລວກຜັກ ແລ້ວກະ ໄປຫາບໍ່? ເຖິງກັນບໍ່? ນີ້ເຖິງກັນບໍ່? ເຖິງ ເຖິງ. ຍັງບໍ່ໄດ້ບົດເລີຍ ຍັງຢູ່ຕົງນີ້. ໜໍ່ໄມ້ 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 ບໍ່ທະເລ ໜໍ່ໄມ້ ນີ້ ເບິ່ງ ເບິ່ງ ເບິ່ງ. ບໍ່ ກໍຈະໄດ້ຫຼາຍຢ່າງນີ້ ຄືມັນເປັນຫຍັງ ຄືຢ່າງລະ 10 ລະ 20 ຊີ້ນະ. ມັນບໍ່ໄດ້ແພງເດ້. ຖ້າເຂົ້າຮ້ານນະແພງເດ້. ໂອ້ ແພງ ຄັນຢູ່ຮ້ານ. ອັນລາບເປັດນີ້ມີເນາະ ອັນ 40 50 ເນາະ. ເພິ່ນວ່າຂອງມັນເດີເຈົ້າ. ຫຶ? ເພິ່ນວ່າຂອງມັນເຈົ້າ. ຄັບເດີ ຢູ່ໄດ້ແນວ ຍັງຕິດຢູ່ເດີ. ແນວຍັງຕິດ. ລະວັງເດີວ່າສະດີ. ຕິດປາກກະດາວນະ ຢ່າດີເດີ. ອໍ ໝົກໜໍ່ໄມ້ພີ່ນ້ອງເອີຍ. ນັ້ນ ເອົາເລີຍເນາະ ສ່ຳນີ້ເນາະ ໄດ້ເນາະ. ໄດ້ ໄດ້ ໄດ້. ຍັງລູກບໍ່? ມາພີ່ນ້ອງເອີຍ ກິນເຂົ້າເດີເນາະ. ເອົາເດີພີ່ນ້ອງເດີເນາະ ກິນເຂົ້າ ກິນເຂົ້ານຳກັນ. ແຊບ ອະລ່ອຍ. ມີຈາມແດ່ ເປັນ ໂອ້ ບົວບໍ່? ເອີ ໝາກບົວບໍ່? ໄປຫາກໍເຄີຍກິນແດ່. ຂອງກິນກໍອັນຕະລາຍແຕ່ມື້ນີ້ ມາໃໝ່ເດ້. ມາໃໝ່ເນາະ. ແມ່ນບໍ່? ແມ່ນ ແມ່ນຄວາມເຈົ້າວ່າເບິ່ງ. ເອົາອີ່ຫຼີເດ້ ມື້ຕໍ່ໄປກໍເລີ່ມ ຢ່າງໜຶ່ງສອງຢ່າງກໍເອົາໄວ້. ຄືຫຼາຍແທ້ບັດນີ້ວະ. ບໍ່ ຢ່າງໜຶ່ງສອງຢ່າງກໍແບບ ມັນຊື້ໜ້ອຍ ຊື້ເງິນມັນກໍຊິເບິດເດ້. ເອົາແມ່ນລະບໍ່ຈິດ. ແມ່ນໆໆ. ຕ້ອງມີໄປເດີບັດນີ້ ຕໍ່ໄປເດີ. ຄືຄັນໆ ບາດເຮົາກິນເບິ່ງ ຄັນໆ ເດ້. ບໍ່ເຄີຍກິນ ບໍ່ກິນ. ຄັນໆ ເນາະ ອັນນີ້. ບອດເດ້. ເຮົາບໍ່ເຄີຍກິນເດ້. ບອດ. ຜັກນີ້ ກິນຜັກ ນີ້ ລອງກິນເຊື່ອໄໝ? ລອງກິນເບິ່ງໄໝ? ບໍ່ກິນ ບໍ່ກິນ. ຄັນໆ ເດ້ ເອີ ຜັກ ຜັກເຮົາບໍ່ເຄີຍກິນ ໝາກແຂ້ງ ໝາກເຂືອ. ມາພີ່ນ້ອງເອີຍ ມື້ນີ້ມາຮອດມື້ນີ້ກໍພໍດີຄ່ຳເດ້ເນາະ. ແຕ່ກໍເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ເອີ ກໍເພາະກ່ອນຊິຄ່ຳກໍຄືວ່າແລ້ວ ເຮົາກໍແລ່ນວຽກນຳເຮືອນນຳຊານນັ້ນແລ້ວແດ່ ແລ້ວກະກັບອັນແວະຖ່າຍນ້ອງ ກໍວຽກຄືກັນນັ້ນກະ ເພາະວ່າເຮົາກະກະວ່າມາພີ້ອະຕ້ອງຄ່ຳກ່ອນແຫຼະ ພັກຜ່ອນແຫຼະ ຈັ່ງໄປວຽກຕໍ່ຊີ້ນະ ວ່າຊິ ແຕ່ມັນກະເທິງ ເຮົາກະບໍ່ໄດ້ວ່າຊິ ອັນຄືເຮົາຍິງໂລໆມາກະມັນແບບຄ່ຳຄືເກົ່າຊີ້ນະ ສວຍຄືເກົ່າ ກໍມາຮອດກະເນາະ. ເພື່ອໄປ ມາຮອດນະບໍ່ຄ່ຳປານໃດດອກ ແຕ່ວ່າຄັນເຮົາຊິໄປໜ້ານະພີ່ນ້ອງ ມັນກະເທີນ ມັນກະເທີນ. ໄດ້ມາເລີ່ມຕົ້ນໃໝ່. ແມ່ນ. ເລີ່ມຕົ້ນໃໝ່ກໍ ກໍເລີຍເຮັດແບບນີ້ເອົາບັດນີ້ນະ ມີແຕ່ວ່າ ໂອ້ຍ ຂະໜາດຫ້ອງກໍຍັງປະຢັດຕັ້ງແຕ່ເລີ່ມຕົ້ນເລີຍ. ປະຢັດຕັ້ງແຕ່ເລີ່ມເລີຍພີ່ນ້ອງເອີຍ. ເພາະວ່າຄັນເຮົາຈະເອົາໄປຫ້ອງ ຫ້ອງລະ 250,000 ຫ້ອງລະ 200,000 ກະ ໂອ້ 250,000 ພຸ້ນແຫຼະ ແມ່ນບໍ່? 250,000 ເທິງ ອັນນີ້ນະຄືຫ້ອງແອຢູ່ ແຕ່ວ່າ 200,000 ຊີ້ນະ. 200,000 ເນາະ. ຄັນວ່າເຮົາຢາກນອນແອກະເພີ່ມໃສ່ອີກ 50,000 ກະຖືວ່າໄດ້ຫ້ອງແອ. ເອີ ອັນນີ້ 150,000 ເອງ. ກະນັ້ນແຫຼະ ກະມີແອຄືເກົ່າຢູ່. ເພິ່ນຊິນິມົນໄປເດ້. ມັນຊິໄປແລ້ວບໍ່? ເຈົ້າກໍບໍ່ສ່ຽງໄວ້ແລ້ວເນາະ. ເອົາຂອງເຈົ້າເລີຍ. ບໍ່ສົນໃຈເດ້ ບໍ່ໄດ້ເບິ່ງ ບໍ່ໄດ້ເບິ່ງ. ບໍ່ມີ ອາດຈະມີກໍແຕ່ວ່າ ບໍ່ມີເດ້. ບໍ່ໄດ້ນີ້ບໍ່? ເພິ່ນອອກແລ້ວ ນິມົນອອກແລ້ວ. ກໍນິມົນຄືກັນແຫຼະ. ແມ່ນ ອອກແລ້ວ. ມີຫ້ອງແອ ມີເບິດບໍ່? ມີ. ເອີ ແອນີ້ມີ ຄືມັນໄດ້ ເວົ້າງ່າຍ ເພິ່ນຕິດຕັ້ງໄວ້ຫັ້ນນະ. ດຽວຈະຄຸຍກັນເນາະ. ຕັ້ງໄວ້ວ່າໄດ້ ແຕ່ລູກຄ້າສະດວກ. ລະຍະເປັນ 50,000 ກໍເອົາໄວ້ຕໍ່ອີກມື້ໃໝ່. ແມ່ນ. ເອົ້າ. ນີ້ແຫຼະ ຊື້ເຂົ້າກິນມື້ເຊົ້າເນາະ. ແມ່ນຢູ່ ແມ່ນຢູ່. ຄືເຮົາມາ ຄັນເຮົາມາລຳຄືນນະ ກະເຕັມທີ່ເລີຍ. ຊັບພອດໂຄສະນາແດ່ເດີພີ່ນ້ອງເດີ. ມາແຕ່ເກົ່ານະ ເນາະ ມາແຕ່ເກົ່ານະ ມີແຕ່ທາງ ເລື່ອງແຈ່ວປາ ທາງແຈ່ວປາ ທາງພະອາຈານເພິ່ນຈະແຈກໃຫ້. ແມ່ນ ເລີຍນ້ອງທີ່ວ່າ ນັ້ນແຫຼະ ກວ້າງກວ່ານີ້ຢູ່ໃດ໋ ເບິ່ງກວ້າງກວ່ານີ້ຢູ່. ແມ່ນໆ ເນາະ ມັນກໍກວ້າງ ມັນເປັນຕູ້ອີກເດ້ ວ່າຊັ້ນ. ມາສາວດຽວ ຊິກິນເຂົ້າກ່ອນເດີພີ່ນ້ອງເດີ ບັດນີ້ເດີເນາະ. ມື້ອື່ນຈັ່ງວ່າກັນອີກເທື່ອພີ່ນ້ອງເນາະ. ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີພີ່ນ້ອງ.